ບາຍດີພີ່ນ້ອງ ມື້ນີ້ເຮົາກໍຊິມາໄຖນາເນາະ ມື້ນີ້ເນາະ ມາໄຖໄຮ່ໄຖນາພີ່ນ້ອງເອີຍ. ນີ້ເບິ່ງບັນຍາກາດພີ່ນ້ອງ ດຽວບັນຍາກາດນີ້ຈະເປັນຫໍ່ເຂົ້າຫໍ່ນ້ຳເຮົາກະກຽມມາເນາະ. ນີ້ບັນຍາກາດພີ່ນ້ອງ ກໍໄຖແລ້ວແດ່ແລ້ວ ນັ້ນບັນຍາກາດ ຈັກໜ້ອຍເຮົາພັກຜ່ອນແລ້ວ ລົງໄປໄຖນາເນາະພີ່ນ້ອງເນາະ. ຈັກໜ້ອຍລົງໄປເບິ່ງກັນເລີຍພີ່ນ້ອງ ເບິ່ງບັນຍາກາດກ່ອນ ລຽບໆ. ບັນຍາກາດມື້ນີ້ມີແດດແດ່ພີ່ນ້ອງ ທຸກມື້ມີແຕ່ຝົນລິນເລີຍ ແຕ່ວ່າບໍ່ມີນ້ຳ ນາມັນກໍຢາກແຫ້ງຢາກຫຍັງແດ່ເນາະ. ພີ່ນ້ອງ ຕັດພາບໄປເບິ່ງການໄຖນາ ແລ້ວກະຝົນຕົກຄ່ຳ. ນີ້ແຫຼະພີ່ນ້ອງເອີຍ ເພິ່ນວ່າທຸກຍາກກ້ຳ ປາກກ້ຳກິນມັນໝົກ ຄັນບໍ່ກິນໝົກມັນ ປາກຊິບໍ່ດຳປານນີ້. ຄົນດູປີ 2026 ຝົນຕົກກະໄຖນາບໍ່ຂຶ້ນ. ໄຖນາຄືເກົ່າພີ່ນ້ອງເອີຍ ຊ່ວງນີ້ບັນຍາກາດມັນໄດ້ ບໍ່ແດດບໍ່ຮ້ອນພີ່ນ້ອງ ມີແຕ່ເຢັນແລ້ວກໍໜາວຢ່າງດຽວ. ໄຖໄປໄຖມາພີ່ນ້ອງ ເອົາໄປເອົາມາກໍບ່ອນບໍ່ເຂົ້າ ບ່ອນເຂົ້າກໍມີ ບ່ອນບໍ່ເຂົ້າກໍມີ. ໂຕພາຂຶ້ນໄປເທິງນັ້ນຊິບໍ່ໄດ້ດຳເອົາພີ່ນ້ອງເອີຍ ຊິດຳເອົາແຕ່ພຽງລຸ່ມລົງມາ ເພາະວ່ານາເຮົາມັນບໍ່ມີນ້ຳ. ແຕ່ກ່ອນເຮັດເບິດສອງສາມສອບ ດຽວນີ້ກະຫຼຸດມາຊິເຮັດແຕ່ສອບໜຶ່ງສອງສອບເທົ່ານັ້ນພີ່ນ້ອງ ພໍໄດ້ກິນເນາະ ເພາະວ່ານາມັນບໍ່ມີນ້ຳ ເຮັດຫຼາຍກໍບໍ່ໄດ້.